ເບິ່ງຄວາມຕັ້ງໃຈເດີ ຂ້ອຍຕັ້ງໃຈໄປຫາເຮີ້ຍ ໄປອາຍມາ ອູ້ ອູ້ ຈັກໜ້ອຍຈັກຫຼາຍທຸກຄົນ ລົ້ນປຶບໆ ປາ ດູຊິ ຝົນຕົກແນ່ນອນແບບນີ້ນະ ເກີນບໍ່? ໜຶ່ງ ສາມ 3 ໂລ 9 3 ໂລ 9 ປົກກະຕິຕ້ອງຮອດ 3 ໂລ 9 75 ກຣາມ. ເທົ່າໃດວະ? ຄືວ່າ ຄ່າສົ່ງຂຶ້ນແລ້ວ ຄືວ່າສະແດງວ່າ 4 ໂລ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເດີ ມາທຸກຄົນມາພໍ້ກັນຕອນເຊົ້າເນາະ ກັບບິເຊົ້າໄປເລີຍປະມານ 7 8 ໂມງທຸກຄົນ. ມື້ນີ້ຂ້ອຍຫາກະມາແຕ່ຫາດອກກະຈຽວທຸກຄົນເອີຍ ແລ້ວກະຂ້ອຍກະຊິເລາະດອກກະຈຽວເດີພີ່ນ້ອງ ເລາະດອກກະຈຽວດອກງາມໆ ແລ້ວກະຝາກໄປເຮີ ພີ່ສາວພີ່ຊາຍ ຫຼືວ່າເອື້ອຍອ້າຍທີ່ຝັ່ງໄທນັ້ນແຫຼະທຸກຄົນ ຝາກເພິ່ນ ເຮີເພິ່ນລອງຊິມລອງກິນເບິ່ງເນາະພີ່ນ້ອງ. ເຂົາເວົ້າວ່າດອກກະຈຽວປູກກັບດອກກະຈຽວຫາຕາມທຳມະຊາດ ລົດຊາດຈະມີຄືດຽວທຸກຄົນ ເພາະວ່າອັນນີ້ຈະບໍ່ໄດ້ເຊີຝຸ່ນເຊີຝຸ່ຍ ອອກຕາມທຳມະຊາດເລີຍພີ່ນ້ອງ. ດຽວມື້ນີ້ຂ້ອຍຊິມາເທມດູ ມື້ນີ້ນະຂ້ອຍໄປຫາຕັ້ງແຕ່ເຊົ້າໆ ທຸກຄົນເອີຍ ຕັ້ງໃຈໄປຫາຂະໜາດເລີຍນີ້ ເຕັມກະຕ່າເຍີະເລີຍດູ ບໍ່ໄດ້ນ້ອຍເດ້ ເຕັມກະຕ່າເຍີະ. ດຽວມາເທາະເບິ່ງ ນີ້ຂ້ອຍເອົາເຫັດມານຳນີ້ ເຫັດກ້ອນຖັງ. ຊິຝາກຂອງເຮົາປະເທດໄທ ຄ່າໃຊ້ຈ່າຍເທົ່າໃດ ດຽວໄປລໍລຸ້ນນຳກັນ. ອັນ ຖາມເຂົານະ ຝາກໄດ້ເຖິງ 1 ຫາ 5 ກິໂລນະ ບໍ່ແນ່ໃຈວ່າເທົ່າໃດ ແຕ່ວ່າເຮົາ ອັນ ມາຫາເຄື່ອງຫາເຄື່ອງຝາກທຸກຄົນ ເຮີມໄດ້ 5 ກິໂລເນາະ ເພາະວ່າ 1 ຫຼື 5 ກິໂລກໍລາຄາຈະສ່ຳກັນ. ເບິ່ງເດີ ປ້າ ໄປຫາມື້ນີ້ຫຼາຍເຈັບເຈີແທ້ໆ ຄົນຫາກໍຫຼາຍ ແຕ່ວ່າດອກກະຈຽວກໍອອກຫຼາຍຄືກັນ. ເບິ່ງດູ ກໍບໍ່ຄິດວ່າຊິໄດ້ປານນີ້ລະເບິ່ງ ຕັ້ງໃຈໄປຫາຝາກເຮີເອື້ອຍອ້າຍຢູ່ເດ້ ຖ້າເອື້ອຍອ້າຍມາເຫັນຄລິບນີ້ກະ ຝາກເບິ່ງ ອັນ ເບິ່ງຄວາມຕັ້ງໃຈເດີ ຂ້ອຍຕັ້ງໃຈໄປຫາເຮີ້ຍ ເອື້ອຍອ້າຍມາ ອູ້ ອູ້ ຈັກໜ້ອຍຈັກຫຼາຍທຸກຄົນ ລົ້ນປຶບໆ ປາ ແຕ່ໜ້າຈະບໍ່ໄດ້ຝາກເຮີໝົດດອກ ເພາະວ່າມັນອັນນັ້ນນະທຸກຄົນ ມັນບໍ່ໄດ້ມີດອກຈູມຫຼາຍ ແຕ່ດອກຈູມ ເອີຍ ເຮີ້ຍ ເວົ້າຜິດ ດອກບານເຮົາຊິບໍ່ຝາກເຮີທຸກຄົນ ເຮົາຊິຫາຝາກເຮີດອກງາມໆ ແບບນີ້ພີ່ນ້ອງ ຈະໄດ້ກິນແຊບ ແລ້ວກໍຈະໄດ້ອ່ອນພ້ອມ ເພື່ອຊິຮອດພຸ້ນ. ເຂົາເວົ້າວ່າ ອັນ ຝາກກໍຝາກຫ້ອງເຢັນເດ້ພີ່ນ້ອງ ຝາກຫ້ອງເຢັນໄປ ອາດຈະຮອດພຸ້ນກໍຍັງງາມຄືເກົ່າ ຫຼືມີແນ່ໃຈເນາະ. ຮອບກ່ອນນີ້ເຮົາຝາກໜໍ່ໄມ້ກະແຊນໃຫ້ເພິ່ນ ແຕ່ບໍ່ຮູ້ວ່າຊິເປັນກິນບໍ່ເນາະ ເພິ່ນວ່າແກງກິນ ພໍດີແກງກິນກໍບໍ່ມີລົດກຶ່ນໄປເລີຍ. ໜໍ່ໄມ້ເຮົາທີ່ເຮົາຕົ້ມແລ້ວມັນຈະມີກິ່ນທຸກຄົນ ແຕ່ວ່າເທື່ອໜ້າ ຖ້າເຮົາຝາກໃຫ້ເພິ່ນເທື່ອໜ້ານະ ເຮົາຊິ ອັນ ຫາໂຕທີ່ວ່າດີໆ ຫຼືແບບ ໂອ້ຍ ເວົ້າບໍ່ຖືກບໍ່ທຳເນາະ. ໂອ້ ເຫັດ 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 ຊິຝາກໃຫ້ເພິ່ນຈັບເຈີນ ຮອບກ່ອນນີ້ຜິດພາດເນາະທຸກຄົນ ເກືອບຈະບູດເນາະ. ເລີະທຸກຄົນ ຂ້ອຍຊິເອົາແພເຊັດເດ້ເນາະ ຢ່າລ້າງ ຢ້ານມັນເສຍ ດຽວຊິໃຫ້ເພິ່ນໄປລ້າງເອົາ. ຂ້ອຍຊິເອົາແພເຊັດເທື່ອລະດອກ ເທື່ອລະດອກ ເຊັດຂີ້ດິນອອກ ເທື່ອລະດອກ ເທື່ອລະດອກ ຢ່າລ້າງ ຢ່າລ້າງກັນ ຢ້ານມັນຊິເສຍທຸກຄົນເອີຍ. ເຮີອັນອ້າຍເພິ່ນໄປລ້າງເອົາ ກໍເລີະດອກງາມໆ ທີ່ໃບສະບາຍໄປເຮີເນາະ. ເຊັດງາມໆເລີຍໄປເຮີນີ້ ເພາະວ່າຂີ້ດິນເດ້ ຝົນຕົກໃໝ່ນີ້ ເອົາອັນນີ້ອອກ ຈະໄດ້ລົດຄ່ານ້ຳໜັກລົງ ຈະໄດ້ໃຊ້ຫຼາຍໆ. ບໍ່ຮູ້ວ່າຄ່າໃຊ້ຈ່າຍເທົ່າໃດ ໜ້າຈະບໍ່ເກີນ 500 ທຸກຄົນ ເພາະວ່າເຮົາກໍພະຍາຍາມຝາກ ອັນ ເຮີໄດ້ໜ້ອຍ ເຮີ ອັນ ເຮີໄດ້ໜ້ອຍແລ້ວເດ້ ເຮີມັນໄດ້ຫຼາຍທີ່ສຸດ ແຕ່ກໍບໍ່ໃຫ້ເກີນ 500. ຂີ້ດິນຫຼາຍ ເພາະວ່າຝົນຕົກເດ້. ຄົນ ຫຼັງຈາກທີ່ເຮົາຊ້ອມແລ້ວ ຫຼາຍເຕີບໄດ໋ນະ ແຕ່ວ່າເຮົາຊ້ອມໃບນ້ອຍໃບເນັກ ເຮີຍັງເຫຼືອທີ່ແບບ ເຮີເຫຼືອໜ້ອຍທີ່ສຸດເນາະທຸກຄົນ. ແລ້ວກະນ້ຳມັນເຮົາກະບີບອອກທີ່ສຸດ ເພາະວ່າຢ້ານມັນຊິເນົ່າ ແຕ່ເຂົາວ່າບໍ່ເນົ່າ ເພາະວ່າສົ່ງຫ້ອງເຢັນໄປ ເຂົາວ່ານະ. ນີ້ ເຮົາຫາເລາະ ເລາະແຕ່ດອກງາມໆ ຈູມໆເລີຍທຸກຄົນເອີຍ ແຕ່ເຮົາກໍຍັງເຫຼືອຢູ່ ແບ່ງ ເຮົາກໍແບ່ງແດ່ ແບ່ງພຸ້ນແບ່ງພີ້ ພີ່ນ້ອງເອີຍ. ໄປສົ່ງຢູ່ພຸ້ນໃດ໋ ບ້ານທາດດອກແກ້ວພຸ້ນໃດ໋ທຸກຄົນເອີຍ ໃນເມືອງ ໃນຕົວເມືອງອາດສະພອນພຸ້ນໃດ໋ ເພາະວ່າແຖວບ້ານເຮົານະມີຂົນສົ່ງ. ໂອ້ ງາມ ອັນສັ່ງເຄື່ອງສັ່ງເຝີກໍມີແຕ່ໄປເອົາຢູ່ພຸ້ນ ເພາະວ່າແຖວບ້ານເຮົານະມັນບໍ່ມີຂົນສົ່ງເດ້. ຖ້າແບບຫິ້ວເຄື່ອງຫິ້ວເຝີ ເຮີຄົນອື່ນເອົາມາເຮີກໍໄດ້ ແຕ່ວ່າຝາກເຄື່ອງເຮົາຕ້ອງໄປຝາກດ້ວຍຕົວເຮົາເອງເດ້ທຸກຄົນ. ໄປເບິ່ງເດີ ໄດ້ຫຼາຍເທົ່າໃດນະ ເຮົາຊ້ອມງາມໆເລີຍ. ເລາະແຕ່ໂຕງາມໆໄປເລີຍ ຈຸ່ມໆໄປເລີຍ ເພາະວ່າຮອດພຸ້ນມັນຈັ່ງອັນນັ້ນນະ. ເຮົາເອົາແພເຊັດເດ້ທຸກຄົນ ອັນນີ້ນະ ເອົາແພເຊັດເທື່ອລະອັນ ເທື່ອລະອັນນະ ງາມໆເລີຍນີ້ ເພື່ອປະຢັດນ້ຳໜັກເນາະ. ນີ້ ໂອ້ ພໍດີໄດ້ຖົງນີ້ນີ້ ໜ້າຈະໄດ້ໂລໜຶ່ງພໍດີເນາະ ເພາະວ່າຊ້ອມຢ່າງດີ ເຊັດຂີ້ດິນອອກລຽບຮ້ອຍ ຊ້ອມລຽບຮ້ອຍ. ໄປກະຊິວ່າຊິຫາເບິ່ງຄາເຟເດ້ທຸກຄົນ ຈະໄປເບິ່ງຕະຫຼາດ ເພາະວ່າມື້ນີ້ນະເປັນມື້ຕະຫຼາດ ແຕ່ວ່າຕະຫຼາດເຊົ້າ ຕັ້ງແຕ່ເຊົ້າໆພຸ້ນແຫຼະ ແຕ່ວ່າເຮົານະບໍ່ໄດ້ໄປ ແຕ່ໄປເບິ່ງວ່າເຂົາຍັງຂາຍເພິ່ນແດ່ ແລ້ວກະໄປເລາະເບິ່ງວ່າມີເພິ່ນນີ້ ເຮົາກະຊິຊື້ຕື່ມເນາະທຸກຄົນ. ພະຍາຍາມໃຫ້ຮອດ 5 ໂລ ເພາະວ່າຄ່າຝາກແພງທຸກຄົນ ຄ່າຝາກນີ້ແພງ ແຕ່ວ່າເປັນເງິນກີບເນາະ ເທົ່າໃດຍັງບໍ່ແນ່ໃຈ ດຽວໄປຖາມເຂົາຢູ່ຮ້ານນະທຸກຄົນ ດຽວໄປຖາມຢູ່ຮ້ານຂົນສົ່ງ ເພາະວ່າມີບ່ອນດຽວທີ່ເຂົາຮັບຝາກຂອງໄປໄທທຸກຄົນ. ທີ່ຈິງເຮົາຝາກເສື້ອຜ້ານີ້ ເຮົາຝາກນຳຂົນສົ່ງກະໄດ້ ຂົນສົ່ງທົ່ວໄປຫັ້ນນະ ແຕ່ວ່າອັນນີ້ນະ ເປັນຂອງກິນເລີຍ ເພິ່ນຊິສົ່ງຫ້ອງເຢັນໄປເຮີ ຂົນສົ່ງໂດນນະພີ່ນ້ອງ. ນີ້ ໄດ້ປະມານນີ້ ໂອ້ ສ່ຳນີ້ນະຖືວ່າຫຼາຍເຕີບເດ້ ເພາະວ່າເຮົາເອົາມາກະຕ່າໃຫຍ່ໆນະທຸກຄົນ ເລາະເອົາແຕ່ດອກຈູມນະ ໄດ້ໂຕນີ້ແຫຼະ ດອກຈູມນະມາຢູ່ນີ້ໝົດ. ສ່ວນດອກທີ່ແບບກະເທີນບານແດ່ຈັກໜ້ອຍ ຂີ້ຫຼາຍ ເຮົາກະເອົາໄວ້ກິນເອງເນາະ ເຮົາຊິເລາະດອກງາມໆໄປເຮີເຂົາ. ນີ້ ບັດນີ້ກະຊິຫາເປັ່ງເຄື່ອງແຕ່ງໂຕໄປເດ້ທຸກຄົນ ເພາະວ່າຕອນນີ້ກະເປັນເວລາ 8 9 ໂມງ 9 ໂມງ 10 ໂມງແລ້ວທຸກຄົນ. ຈັກໜ້ອຍນີ້ກະຢ້ານຝົນຕົກເນາະພີ່ນ້ອງ ດຽວໄປເດີນທາງເດີທຸກຄົນ ດຽວໄປເຮີເບິ່ງຖະໜົນຫົນທາງບ້ານເຮົາຊ່ວງນີ້ນະ ເປັນແນວເລີພີ່ນ້ອງ. ນີ້ ຕອນນີ້ກະກຽມເຄື່ອງໄປແລ້ວເນາະພີ່ນ້ອງ ອັນນີ້ກະໄວ້ຝາກເຂົາເອີຍ ແລ້ວກະໂຕນີ້ນະ ຝາກໄປນຳຂົນສົ່ງພີ່ນ້ອງ ເຊັດສະອາດລຽບຮ້ອຍ ແຕ່ວ່າໄປເຂົາຕ້ອງໄດ້ລ້າງຕື່ມອີກ ເພາະວ່າເຮົາບໍ່ໄດ້ລ້າງເລີຍທຸກຄົນ ດອກເຮົາລ້າງກິນຢູ່ເຮືອນ ເຮົາກະຕ້ອງລ້າງຫຼາຍໆນຳເນາະ ແຕ່ວ່າຫິ້ວເອົາທຸກຄົນ ໂຕນີ້ນະ ຄືວ່າເສື້ອກະຕ່າວະ ດຽວມັນຢ້ານມັນຕົກຫັ້ນນະ. ມາຫາກ່ອນນີ້ນະ ພາຍຸເຮົາວານຊືນນີ້ເນາະ ປ້າຍອັນນີ້ກະເຮໝົດ ຫັກໝົດ ເບິ່ງດູ ປ້າຍອັນໂຄເຊນະ ເອໂຄຢູເຊນະ ເບິ່ງດູນີ້ ປ້າຍນີ້ກະໄປໝົດເລີຍພີ່ນ້ອງ. ສະຫຼອງເລີກໆ ເຂົາຍັງບໍ່ທັນໄດ້ສະຫຼອງ. ນີ້ນ້ຳເຊກະຂຸ່ນໆ ນີ້ສົງການກະຫຼິ້ນແຖວນີ້ແຫຼະນີ້ ແຕ່ວ່າເຮົາບໍ່ໄດ້ມາເນາະປີນີ້. ດູ ເປັດກະກຳລັງຂຶ້ນແລ້ວນະ. ແຖວນີ້ນະໂອເຄຢູ່ທຸກຄົນ ຝົນບໍ່ໄດ້ຕົກ ທາງກະຄືຊິແຫ້ງ ແຕ່ວ່າກະເປັນຫຼຸມຫັ້ນແຫຼະພີ່ນ້ອງ ເປັນຫຼຸມເປັນຕະຫຼຸບ. ບັນຍາກາດມື້ນີ້ມີແດດປະເລີ ຄືໄປຫາດອກກະເຈວກະມ່ວນປະນະ ກົກໄມ້ຫັກຢູ່ສວນເຂົານະ ຢູ່ທາງໄປນາ ແລ້ວກະທາງລົງເຊກະຫັກທຸກຄົນ ກົກໄມ້ຫຍັງນະ ຫັກດີດີ. ຕົ້ນໄມ້ໃບຫຍ້າເດີກະຂຽວງາມນະ ຝົນຕົກເນາະ. ນີ້ແຫຼະທຸກຄົນ ທາງໄປເມືອງກະໄປບຸກໄປທາງປ່າທາງດົງໄດ໋. ອໍ ນະ ອັນນັ້ນກະກົກໄມ້ຫັກ. ໂອ້ ຂະໜາດລົດພາຍຸເຮົາ ພະລາດອັນ ຜູ້ເລີເຮີນມີແນ່ກຳລັງເຮີນປືດ ອັນນີ້ກະຫັກ. ໂອ້ ນະ ປົກໄປເລີຍ ນີ້ ໄປໄດ້ຢູ່. ຖ້າຝົນຕົກອີກຈັກສອງລອບນີ້ ໂອ້ຍ ທາງນະ ມີຢູ່ບໍ່ພື້ນ ຍາມຝົນນີ້ແຮ່ງໄປບໍ່ໄດ້ ບີໃຫ້ພ້ອມທຸກຄົນ. ເຂດບ້ານສາວບຸນມານະທຸກຄົນ ເຂດອັນຊົນນະບົດແຮ່ງ ນີ້ແຫຼະ. ປີຈັກວ່າຂຶ້ນ ເຮົາມາແຕ່ຈັກໂມງວະ ຮອດເມືອງກະ 2 ຊົ່ວໂມງ ເກືອບ 2 ຊົ່ວໂມງແລ້ວມັ້ງ ເພາະວ່າທາງມັນຍາກເດ້. ຊ່ວງຍາມແລ້ງກະຂີ້ຝຸ່ນ ນີ້ນະພໍດີທຸກຄົນ ພໍດີຂີ້ຕົມຝົນຂີ້ຝຸ່ນ ດິນມັນຈະແໜ້ນ ເພາະວ່າຝົນຕົກເດ້ ແຖວນີ້ນະ. ວ້າ ກົກໄມ້ໜຶ່ງດູ ຂະໜາດຍັງບໍ່ໄດ້ຕົກຫຼາຍລອບ ເປັນຕາຢ້ານຫຼຸດອີ່ຫຼີ. ບໍ່ໄດ້ຕົກຫຼາຍລອບເປັນໃດນະ. ແຖວນີ້ກະເປັນໜອງ ໂອ້ ກົກໄມ້ຫັກຫຼາຍອີ່ຫຼີນະ ກົກໄມ້ຫັກນຳດູນະ. ໂຕນີ້ກະໄມ້ດອກໄມ້ລອນ ໂອ້ ຍອມເລີຍທຸກຄົນ. ເບິ່ງດູຂີ້ຕົມກະ ບໍ່ມີຫຍ້າກະຫຍ້າເຕີບແລນະ. ປາໂຫ ເຂົານະໝົດເລີຍແລ ກົກໄມ້. ໄປເມືອງຊ່ວງໜ້າຝົນກະຊິປະມານນີ້ແຫຼະທຸກຄົນ. ຊອມຮອດອັນບ້ານອັນນັ້ນພຸ້ນແຫຼະ ຮອດບ້ານໂກດຫີນກະຍັງຍາກຢູ່ເດ້ ຮອດບ້ານຜັກຂະຍາ ບ້ານໜອງເດີນ ທາງອັນ ທາງທີ່ເຂົາປູນະ ບ້ານຜັກຂະຍາ ຜັກຂະຍາກະຍັງບ່ອນງ່າຍບ່ອນຍາກຢູ່ທຸກຄົນ. ຮອດນາກູຈານຈຶ່ງວ່າງ່າຍນະ ທາງນະ. ຕົກເສັງ ນ້ຳມັນແພງ ນ້ຳມັນແພງກະພໍທົນ ທາງຍາກນີ້ແຮ່ງໄປບໍ່ໄດ້ເນາະ. ອັນນີ້ນັ້ນຝົນຕົກໄດ້ສອງສາມມື້ແລ້ວ ແຕ່ວ່າທາງກະຍັງຍາກຢູ່ ແຕ່ຖ້າວ່າອັນຕົກອັນ ເລີຍໆ ຕໍ່ໄປເນາະ ຍາມດຳນາຝົນຕົກເລີຍໆ ໂອ້ຍ ຫັກເປັນກົກເລີຍ ກົ້ນເລີຍອັນນີ້ນະ ໂຫ ມ້າງໝົດ ກົ້ນເລີຍ. ອັນນີ້ທາງກໍຄືຢູ່ຮອດໂຄແລ້ວທຸກຄົນ ດຽວມາເບິ່ງໂຄເນາະ ໝ່ອງໂຄນະ ປົກກະຕິເຮົາຊິລົງທາງລຸ່ມເດ້ທຸກຄົນ ແຕ່ຢ້ານທາງມັນຊິເຊຫັ້ນນະ. ປົກກະຕິເຮົາຊິຂຶ້ນ ຊິລົງທາງລຸ່ມ ເພາະວ່າບໍ່ກ້າໄຕ່ໂຄທຸກຄົນ ຂ້ອຍຂັບລົດນະ ຂ້ອຍບໍ່ກ້າໄຕ່ໂຄ. ເອົາ ມັນກໍບໍ່ໄດ້ຍາກປານໃດເດ້ ລົງໄດ້ຢູ່ ແຕ່ກໍຂຶ້ນໂຄຫັ້ນແຫຼະທຸກຄົນ. ໂອ້ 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 ເບິ່ງແນ່ ໄມ້ຫັກນະ ໃຫຍ່ໆ ໄກ່ກອງ ນະ ຕົວນີ້ກໍຫັກ. ນີ້ແຫຼະທຸກຄົນ ເຫດຜົນທີ່ເອື້ອຍໄດ້ກ້ອງໂກໂປນະ ເພາະວ່າຈັບຍາກ ຈັບຍາກ ແລ້ວກະຖ່າຍຄລິບພີ້ເລີຍກະຍາກຫັ້ນນະ. ເຮົາຈະປະເສີກະຕ່າລົດ ປະເສີເພິ່ນກໍໄດ້ ຖ້າສົມມຸດວ່າໂກໂປຫັ້ນນະ ແຕ່ວ່າແພງ ແພງເນາະ. ແບບມີເພີທີ່ວ່າເອື້ອຍຂາຍໃນລາຄາບໍ່ແພງບໍ່? ຂາຍມືສອງ ຂາຍຕໍ່ເນາະທຸກຄົນ. ບາງທີຂ້ອຍເກັບເງິນໄດ້ ຂ້ອຍຈະໄດ້ຫັ້ນນະ ແຕ່ຖ້າຊື້ອັນ ຊື້ມືໜຶ່ງຊະບໍ່ໄຫວດອກ ລາຄາ 8-9 ລ້ານ ໄປ 10 ລ້ານພຸ້ນທຸກຄົນ ເປັນໝື່ນສອງໝື່ນເນາະ ຊື້ບໍ່ໄຫວດອກ. ແຕ່ຖ້າວ່າເອື້ອຍຂາຍອອກແບບນີ້ນະ ຜູ້ໃດທີ່ບໍ່ຢາກໃຊ້ແລ້ວຢາກຂາຍອອກໃນລາຄາຖືກໆນະ ຂ້ອຍຈະໄດ້ຢູ່ ເພາະວ່າຂ້ອຍເສີຂາຕະກອນນີ້ຈັບຍາກ ຍາກທຸກຄົນ. ນະ ຮອດບ້ານກູດຫີນແລ້ວຈ້າ. ອັນນີ້ຄືເສັ້ນທາງບ້ານກູດຫີນນະພີ່ນ້ອງ. ນີ້ ບອກເລີຍວ່າໂຫດພໍສົມຄວນ ແຕ່ກໍມັນເລີ່ມແຫ້ງແລ້ວ. ຖ້າຝົນຕົກມາອີກ ໂອ້ຍ ຖ້າຝົນຕົກມາອີກນີ້ ຂີ່ມາຕະລຸໂລດ. ແຫ້ງກໍພໍໄປຢູ່ ຂີ່ສະບາຍ ບໍ່ຕ້ອງມີຂີ້ຝຸ່ນ ແຕ່ຂີ້ຕົມນີ້ຕິ. ກໍເລີ່ມເຂົ້າສູ່ບ້ານກູດຫີນແລ້ວທຸກຄົນ. ມີເພີຮູ້ຈັກແດ່ບໍ່ບ້ານກູດຫີນ? ແຕ່ວ່າໜ້າຈະມີຢູ່ດອກເນາະ ເພາະວ່າແຖວນີ້ກໍໜ້າຈະມີຢູທູບເບີ ຫຼືວ່າຄົນອື່ນມາຖ່າຍຢູ່. ອັນນີ້ກໍຄືແຄມທາງເລີຍນະເຈົ້າທຸກຄົນ. ຂໍອະນຸຍາດຖ່າຍເດີ. ເຮົາມາພີ້ນະ ທາງນະສະບາຍແດ່ທຸກຄົນ ເພາະວ່າເປັນທາງດິນແດງເດ້. ເປັນທາງດິນແດງແຫຼະ ຂີ່ລົດກໍສະບາຍ ບໍ່ມີລົດເຈີກເລີຍ ບໍ່ມີດິນຊາຍໄປເລີຍ. ແຕ່ທາງບ້ານເຮົານີ້ ໂອ້ ດິນຊາຍເດ້ບ້ານເຮົາເດ້. ເປີໄມ້ຂຽວງາມໆ ໄດ້ຮັບອັນນ້ຳຈາກອັນນັ້ນລະ. ທຸກຄົນ ທາງເຂົ້ານາກຸຈານ ເບິ່ງດູ ດູຊິ ຝົນຕົກແນ່ນອນແບບນີ້ນະ. ອັນນີ້ຄືເຮົາມາຮອດໃນເມືອງແລ້ວທຸກຄົນ ທາງເຂົ້າບ້ານນາກຸຈານ ທາງເຂົ້າໃນເມືອງ ວິດບ້ານພາຂະຍາມາລະ. ໂອ້ ຍັງມີຮອດບ່ອນທີ່ເຮົາຈະຝາກເຄື່ອງເນາະ ເຮົາກະຊິເຂົ້າໄປຕະຫຼາດກ່ອນ ໄປເບິ່ງເຄື່ອງຢູ່ຕະຫຼາດກ່ອນ ວ່າຕ້ອງເອົາໄປເຫຼືອຕື່ມ. ວັນນີ້ລົດຈະຫຼາຍໆແດ່. ທຸກຄົນ ມາຮອດບ່ອນຝາກລະ. ອັນນີ້ຈັກໂລແລ້ວ ລະຕິເບິ່ງ ເຮົາອັນຫາຊື້ເລາະໝົດທຸກຄົນ ມີຄ່ອຍໄດ້ ໃນລາຄາສອງມັດຕື່ມ. ເອົາໄປຕິດເບິ່ງກ່ອນວ່າຈັກກິໂລ. ນີ້ໄດ້ບໍ່? ໂອ້ຍ ສ່ຳນີ້ນີ້ກະເກີນບໍ່? ໜຶ່ງ ສອງ 3 ໂລ 9 3 ໂລ 9. ປົກກະຕິຕ້ອງຮອດ 3 ໂລ 9 75 ກຣາມ ຕ້ອງຮອດອັນ 5 ໂລນະ ຕົວນີ້ຮອດ. ເອີ ໄດ້ແຫຼະ ຕົວນີ້ກະຍັງອີກປະມານໂລໜຶ່ງ ເພາະວ່າເຊັດຖາມແລ້ວນະວ່າ 450. ເບິ່ງດູທຸກຄົນ ເຄື່ອງໃຊ້ໄຟຟ້າ ບໍ່ຕ້ອງໄປຊື້ຮອດສະຫວັນຊັ້ນເຈັດ ມາຊື້ຢູ່ນີ້ກໍມີຄົບ. ເບິ່ງດູຮ້ານແລ້ວນະ ແບບເປັນເຈົ້າດຽວນີ້ອາດຈະພໍເລີຍເດ້ທຸກຄົນ ທີ່ວ່າມີເຄື່ອງໃຊ້ໄຟຟ້າ ມີຄົບວົງຈອນເລີຍ. ມາເບິ່ງເລີຍ ຂາຍເປັນລາຄາເງິນບາດເລີຍເດ້ ແລ້ວກໍມີໄດ້ທຸກທີ່ ມີຄົບເລີຍ ມີພັດລົມ ມີຕູ້ເຢັນ ມີໂທລະທັດ ເຄື່ອງຊັກຜ້າ ມີຄົບ ລະໂຕກະເບີ ພັດລົມ ເປັນຂອງໄທທຸກຄົນ ອັນນີ້ 500 ປະມານລ້ານກັບ 35,000 ໂຕນີ້. ໂຕນີ້ມັນມີຫຼາຍລາຄາເນາະ ຫຼາຍລຸ້ນຫຼາຍຍີ່ຫໍ້. ໄປຕິດເສື້ອໂຮງ ໂຮງໂຫນຂະໜາດເລີຍ ແບບນີ້. ຊຸດໝໍ້ຫຸງເຂົ້າກໍມີ ໝໍ້ອັນນະ ໝໍ້ຫຸງເຂົ້າ ໝໍ້ໃຊ້ໄຟຟ້າ ມີຄົບໝົດເລີຍ. ຢູ່ອັດສະພອນກໍມີ ແຕ່ມາຊື້ຢູ່ນີ້ກໍຄົບຈົບເລີຍທຸກຄົນ. ເບິ່ງດູ ຫຼາຍຢ່າງແຮງ ຕູ້ຊັກຜ້າເພິ່ນກໍມີ ພັດລົມມີຄົບ. ເຮົາກາຍໄປກາຍມາໃນຕະຫຼາດອັດສະພອນກໍຈະມີປ້າຍ ແລ້ວກໍມີຮ້ານຕັ້ງຢູ່ແຄມທາງນີ້ທຸກຄົນ ຝັ່ງຕົງຂ້າມກັບຕູ້ກົດເງິນເລີຍ. ຮ້ານຂອງກໍມີແພງ ເປັນຂອງໄທ ໜ້າຈະເປັນຂອງໄທ ມາແຕ່ໄທໝົດເລີຍ ນຳເຂົ້າໝົດເລີຍທຸກຄົນ ເພາະວ່າເຈົ້າຂອງຮ້ານເພິ່ນນີ້ນະ ເປັນແບບ ເປັນໄທກັບລາວຫັ້ນນະ ຄົນໄທກັບລາວ ນັ້ນແຫຼະທຸກຄົນ. ດຽວເຮົາຊິເອົາທີ່ຢູ່ເດີຂອງອ້າຍກັບເອື້ອຍໂທເພິ່ນເນາະທຸກຄົນ. ຖ້າຜູ້ໃດຢາກມາຝາກເຄື່ອງ ຫຼືຝາກ ຖ້າສົມມຸດວ່າຝາກເຄື່ອງມາແຕ່ໄທກໍມີແຕ່ມາເອົານີ້ ຫຼືຝາກເຄື່ອງໄປໄທກໍມີແຕ່ມາຝາກນີ້. ຂົນສົ່ງກໍມີ ແຕ່ວ່າຖ້າສົມມຸດປະເພດຂອງກິນກໍຄືຢູ່ນີ້ແລ້ວກໍຄືໂດນ ຄືຢູ່ນີ້ກໍສົ່ງແບບສະບາຍເລີຍ ມາຄົບຈົບຢູ່ບ່ອນນີ້ເລີຍທຸກຄົນນະ. ອັນນີ້ກໍໜ້າຈະເປັນເຄື່ອງແບບມາແຕ່ໄທ ຫຼືວ່າສົ່ງໄປໄທນີ້ແຫຼະ. ນີ້ເດີ ຜູ້ໃດມາລາວຢ່າລືມກິນເຂົ້າປຽກໝູກອບ ແຊບນະຄະ. ຫັ້ນກໍມີເຮືອຈ່ອຍຫຸ່ນດີ ເບິ່ງດູ ກິນຜັກນະ ກິນຜັກແລ້ວກໍສານອາຫານ ກິນສານອາຫານກໍຢູ່ທີ່ຜັກນີ້ແຫຼະ. ເປັນໜູດາວ ໜູດາວຊິບໍ່ເຮັດໄຖນາທຸກຄົນ. ດຽວຖ້າເບິ່ງອີພີຕໍ່ໄປເນາະ ບາງທີເຮົາດຸ ເຮົາກະລຸກໄປໄຖນາຊ່ວຍເຂົາອ້າຍ ເຮົາຂີ້ຄ້ານເຮົາກະບິດົງ ໄປຫາຄົນກັບຜູ້ກົ້ນເລີຍ. ນີ້ມາໂທ ແຊບ. ມາເມືອງກິນແຕ່ເຂົ້າປຽກ. ນີ້ທຸກຄົນ ຫຼັງຈາກທີ່ກິນເຂົ້າແລ້ວກະ ອັນນີ້ກໍຄືຊື້ເຄື່ອງເມືອເນາະ ມີຢາສະຜົມ ມີແຟບ ມີເຄື່ອງໃຊ້ຫັ້ນແຫຼະທຸກຄົນ ມີອັນຊື້ເກີບເມືອອ້າຍພ້ອມ ແລ້ວກະອັນນີ້ກໍຄື ເຄື່ອງທີ່ເອົາເມືອ ຊື້ຫຼາຍຢ່າງ ໝົດຫຼາຍຢ່າງ ແຕ່ທຸກຄົນ ພີ່ເຫຼືອກໍແພງໆ ເຮົາຊື້ຢາປັບຜ້າໜຸ່ມອີກເດ້ ໝົດເທົ່າໃດວະ ໝົດ200,000ປາຍເລີຍ ຊື້ເກີບ ຊື້ພີ່ເຫຼືອອີກ ໂອ້ຍ ລວມໆກໍໝົດເກີບ ໝົດ4-500,000ພຸ້ນແຫຼະທຸກຄົນ ມາມື້ນີ້ນະ ໝົດຫຼາຍເຕີບ. ສະຫຼຸບອັນ ຄ່າຝາກເຄື່ອງອັນໂຕນັ້ນນະ 450ບາດ ແຕ່ວ່າເຮົາບໍ່ມີເງິນບາດຈ່າຍທຸກຄົນ ເຮົາກໍຈ່າຍເປັນເງິນກີບ ຈ່າຍເປັນເງິນກີບກໍປະມານ310,000ເນາະທຸກຄົນ ແຕ່ວ່າອ້າຍເພິ່ນກະວ່າຊິຈ່າຍເຮີນະ ເຮົາບໍ່ຢາກໃຫ້ຈ່າຍເຮີໄປເລີຍ ເພາະວ່າ ກໍເຮົາບໍ່ມີເງິນ ແຕ່ວ່າເຮົາກໍພໍມີຈ່າຍເຮີຢູ່ ຄ່າຝາກກັບທຸກຄົນ ແລ້ວກະ ອັນອ້າຍເພິ່ນເຮັດວຽກເນາະ ເຮົາກໍບໍ່ໄດ້ຮຽນຮູ້ລົບໂກນ ແຕ່ຍັງດີທີ່ວ່າ ເຮົາກໍຍັງມີເງິນຢູ່ທຸກຄົນເອີຍ ມີບໍ່ຫຼາຍດອກ ແຕ່ວ່າກໍພໍມີໄດ້ຊື້ຂອງ ພໍດີຈ່າຍອັນນັ້ນກໍໝົດ310,000 ເງິນລ້ານໜຶ່ງກໍເທົ່າໃດກໍວ່າ ລ້ານກັບ150,000 ເຫຼືອເງິນປະມານ ໝົດ 950,000 ເກືອບລ້ານໜຶ່ງ ບໍ່ເລີຍຊະ ເງິນລ້ານໜຶ່ງທຸກຄົນ ເງິນລ້ານໜຶ່ງ ແລ້ວກະເງິນລ້ານໜຶ່ງ ຊື້ເຄື່ອງໃຊ້ ຊື້ເກີບໃຫ້ອ້າຍ ຊື້ເຄື່ອງໃຊ້ ຊື້ ກະພວກເຄື່ອງໃຊ້ຫັ້ນແຫຼະທຸກຄົນ ແລ້ວກະຊື້ຄົນໃນກໍ ຈຳບໍ່ໄດ້ເນາະ ເຕີມນ້ຳມັນ 50 40 50 ແລ້ວກະມື້ນີ້ກະພໍດີເຕີມນ້ຳມັນ ເ ຕີມນ້ຳມັນ 100,000 ກໍຍັງເຫຼືອປະມານນີ້ແຫຼະທຸກຄົນ ເງິນໄວ້ເຕີມເນັດເນາະທຸກຄົນ ເອົາໄວ້ເຕີມເນັດ. ແຕ່ວ່າຂອງອ້າຍລາວນະ ເຮົາໄດ້ເຕັມເຈີເຮີທຸກຄົນ ແລ້ວກໍມື້ເຊົ້ານີ້ເຮົາກໍໄປຫາຕັ້ງແຕ່ເຊົ້າດອກກະຈຽວນະ ຂໍຢ່າງດຽວທຸກຄົນ ຂໍໃຫ້ຮອດເພິ່ນແລ້ວຍັງເປັນຕາກິນເນາະ ເພາະວ່າຢ້ານຄືທີ່ເຮົາຝາກລົງໄປອັນນັ້ນພຸ້ນນະ ຮອດແລ້ວມັນເນົ່າມັນບູດມັນເສນະ ແຕ່ວ່າອັນນີ້ເພິ່ນວ່າເພິ່ນກໍຮັບຮອງຢູ່ວ່າ ຝາກຫ້ອງເຢັນນະ ມີເປັນເພີທຸກຄົນ ຮອດພຸ້ນກໍຍັງເປັນຕາກິນ ແຕ່ກໍຖ້າເບິ່ງ ບັດໄປເຄິງໄປຮອດອ້າຍກັບເອື້ອຍເນາະທຸກຄົນ ວ່າຍັງຊິເປັນຕາກິນຢູ່ບໍ່. ເຮົາບໍ່ໄດ້ລ້າງເລີຍເດ້ ເພາະວ່າທີ່ເຮົາບໍ່ລ້າງນະ ເຮົາຢ້ານມັນເນົ່າ ຢ້ານມັນເນົ່າ ຢ້ານມັນເປື່ອຍ ເຮົາກໍເລີຍສົ່ງໄປໃຫ້ເລີຍ ກໍບໍ່ໄດ້ເນົ່າ ແລະ ໜ້າຈະບໍ່ໄດ້ເນົ່າ ຖ້າເບິ່ງບັດຮອດເພິ່ນທຸກຄົນ ບໍ່ໄດ້ລ້າງ ຫາສົດໆ ຫາມາແລ້ວກໍຝາກເລີຍ ໜ້າຈະອີກມື້ໜຶ່ງສອງມື້ ມື້ອື່ນ ມື້ຮື ປະມານນີ້ແຫຼະທຸກຄົນ. ບໍ່ໄດ້ເຊີແກັບ ບໍ່ໄດ້ສົ່ງໂຟມ ໄດ້ເອົາມາໃຫ້ເຂົາ ເຂົາຈັດເລີຍ. ບັດນີ້ກະຊິເມີທຸກຄົນ ເສັດສິ້ນພາລະກິດຂອງເຮົາແລ້ວ. ສະຫຼຸບຄ່າໃຊ້ຈ່າຍຂອງການຝາກເຄື່ອງໄປໄທ ແຕ່ 1 ໂລຫາ 5 ໂລ ກະປະມານ 450 ບາດ ຫາ 500 ບາດນີ້ແຫຼະທຸກຄົນ ເພາະວ່າແຕ່ເກົ່ານະ 300 ແຕ່ວ່ານ້ຳມັນແພງ ແລ້ວເພິ່ນກໍເລີຍເພີ່ມ ນ້ຳມັນມັນແພງ ກະບິຕິເດີທຸກຄົນ ເພາະວ່າຝາກໄປໄກເນາະ ເພິ່ນກໍເພີ່ມຂຶ້ນເປັນ 500 400 500 ປະມານນີ້ແຫຼະທຸກຄົນ. ດຽວບັດນີ້ກະຊິຂໍເມີເດີທຸກຄົນ ກະຂອບໃຈ FC ທີ່ເຂົ້າມາຮັບຊົມຕິດຕາມ ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ຂ້ອຍແດ່ເດີທຸກຄົນເດີ. ດຽວມາພົບກັນ EP ຕໍ່ໄປນະພີ່ນ້ອງ.